ໂອເຄ ທັກທາຍສະບາຍດີທຸກຄົນ. ລາຍການມື້ນີ້ເຮົາຊິພາຄອບຄົວມາຫຼົກກາດຳນາເດີ, ມາຫຼົກກາແລ້ວກໍມາປູກທົດແທນໂຕທີ່ວ່າມັນຕາຍໄປ, ໂຕທີ່ວ່າມັນເສຍໄປ. ລາຍການມື້ນີ້ເຮົາຊິມາສຳພາດຄົນຜູ້ໜຶ່ງເດີທຸກຄົນເດີ. ນີ້ນະ ຍັບເຂົ້າມາກ່ອນ. ສະບາຍດີ. ສະບາຍດີ. ເຮັດຫຍັງນີ້? ດຳນາ. ດຳນາບໍ່? ອໍ ເຈົ້າດຳຜູ້ດຽວບໍ່ນີ້? ເອີ ດຳຜູ້ດຽວ. ເຈົ້າຊື່ຫຍັງຊະ? ຊື່ວິນ. ວິນ. ເອີ ວິນເມືອງສະໝຸຍ, ວິນເມືອງສະໝຸຍ ມີຫຍັງດອກວິນ. ເອີ ວິນ ວິນ ວິນລຽມຫັ້ນບໍ່? ແມ່ນແລ້ວ ແມ່ນແລ້ວ. ລວຍໄດ໋ຊັ້ນ. ເອີ ໂອ້ຍ ກໍລວຍແລ້ວວິນ. ມີເງິນມີຄຳ. ເອີ ແມ່ນໆໆ ນີ້ແລ້ວ. ແຕ່ວ່າມື້ນີ້ຄືວ່າມາດຳນາ? ໂອ້ຍ ມັນຂີ້ເຫຍື້ອ ດຳຊື່ໆເດ້ນີ້. ມາດຳຊື່ໆ ດຳຊ່ອຍເຂົາ. ມາດຳຊ່ອຍເຂົາເຈົ້າເນາະ. ໂອ້ ດຳຊ່ອຍເຂົາ. ນີ້ທຸກຄົນ ນີ້ຖືວ່າວິນ ວິນລຽມເດ້. ແມ່ນໆ ວິນລຽມ. ນີ້ເດ້ເງິນ. ນັ້ນແຫຼະ ເງິນ. ເອີ ເຫັນບໍ່? ເງິນໃນຖົງ. ເອີ ເງິນໃນຖົງນີ້ ຫຼາຍບໍ່? 200 ລ້ານ. 200 ລ້ານພຸ້ນເດ້. 200 ລ້ານແມ່ນໜ້ອຍເດ້. ໂອ້ ເງິນເດ້. ຈັ່ງໃດວິນດຽວນີ້ ເອົາລູກເອົາເມຍແລ້ວບໍ່? ລູກເອົາເມຍບໍ່? ແມ່ນ. ເອົາແລ້ວ. ເອົາແລ້ວບໍ່? ມີລູກແລ້ວບໍ່? ມີ. ຈັກຄົນລູກ? ຜູ້ໜຶ່ງ. ຜູ້ໜຶ່ງ. ລູກກໍຈັກປີລະເດ? ລູກບໍ່? ໂດຍ ປະມານ 3 ປີ. 3 ປີ. ເອີ 3 ປີ. 20 ປີ ຫຼືວ່າ 3 ປີ? 20 ປີ. ພໍ່ເດ້? ພໍ່ 5 ປີ. 5 ປີ. ໂອ້ ແລ້ວຜູ້ເປັນເມຍເດ້ຈັກປີຊັ້ນ? ເມຍບໍ່? ແມ່ນ. ເມຍ 6 6 ປີ. 6 ປີ. ຊື່ວິນເດ້. ເອີ ຮູ້ບໍ່? ເພິ່ນມີລູກມີເມຍແລ້ວເດນີ້. ມີແລ້ວ. ລູກເພິ່ນອາຍຸ 20 ປີ ແຕ່ວ່າຜູ້ເປັນພໍ່ນີ້ອາຍຸ 5 ປີ. ລົດກໍເຫັນແລ້ວ ລົດ 6 ປີ. ລົດຕູ້ເດ້. ວິນລຽມເດ້ນີ້ ເຈົ້າຂອງທຸລະກິດ. ເອີ ແມ່ນແລ້ວ ແມ່ນໆໆ ຄືວ່າລະດັບຕ່າງປະເທດພຸ້ນເດ້. ແມ່ນໆໆ ຕ່າງປະເທດ ໂອ້ ແມ່ນໜ້ອຍເດ້. ເອີ ແຕ່ວ່າມື້ນີ້ ແຕ່ວ່າມື້ນີ້ເພິ່ນມາດຳນາເດ້. ດຳນາຊ່ອຍເຂົາ. ເພິ່ນມາດຳນາຊ່ອຍເຂົາເຈົ້າຊື່ໆ. ພັດກໍໄດ້ ພັດເລີຍ. ເອົາ ກໍມີແຕ່ສ່ຳນັ້ນລະທຸກຄົນ. ຂໍຂອບໃຈ.